ລ້ວໄປເບິ່ງລາວແດ່ວ່າຊັ້ນເນາະ. ໂອ້ຍ ພີ່ ສະບາຍດີ. ສະບາຍດີ. ໃຜຫົວໂຄມຂ້ອງຫົວຢູ່ບາດນີ້ພີ່ນ້ອງ ແມ່ປຸ້ງເຮົາ ນຶກວ່າເຈົ້າຄອດແຫຼະ. ຍັງຢູ່ເນາະ. ກຳລັງຊິໄປໃສອັນນີ້ເນາະ? ໄປສອນ. ໄປສອນ. ໂດຍ. ໂອ້ຍ ປຸ້ງແລ້ວກໍຍັງຊິໄປຢູ່ບໍ່ນີ້? ໂດຍ. ໄປສອນຢູ່ໃສ? ນຳໜອງ. ໜອງອັນໃກ້ເຮືອນອັນນ້ອງຫຍອງເພິ່ນນີ້ບໍ່? ໂດຍ. ໂອ້ ມືດແທ້ເຮີ້ຍເຮືອນນີ້. ບໍ່ໄດ້ໃຊ້ໄຟບໍ່? ບໍ່ມີໄຟບໍ່ຢູ່ນີ້? ໂດຍ. ອ້າຍ ແລ້ວການບາດນີ້ເນາະ ມັນກໍມືດແລ້ວນີ້ພີ່ນ້ອງເອີຍເນາະ. ໂອ້ ຮູ້ຈັກເຮັດເອງຢູ່ ສ່ວນພີ່ນ້ອງເອີຍ ເພິ່ນກໍໄດ້ ເບິ່ງກັນເດີ. ບໍ່ມີຫຍັງເລີຍ. ເອົ້າ ທາງນີ້ມີຫຍັງຊັ້ນນີ້? ທາງນີ້ໄປໃສທາງນີ້? ຕຶບ ໂອ້ ມາຂຸມວິດເພິ່ນພີ້ພີ່ນ້ອງເອີຍ ທາງນີ້ເນາະ. ຂຸມວິດເພິ່ນກໍບໍ່ມີອີ່ຫຍັງໃສ່ເລີຍບໍ່ນະ? ນັ່ງມັນກໍເຫັນເບິດແລ້ວນີ້ພີ່ນ້ອງເອີຍ. ນ້ອງງາມ ນ້ອງທິງເພິ່ນເນາະ. ໄປຕະຫຼອດຢູ່ ຫາກບໍ່ໄດ້ເນາະ. ແມ່ນຢູ່ບໍ່ ນອນຢູ່ນີ້ ອັນນີ້? ໂອ້ ບໍ່ມີອີ່ຫຍັງເລີຍພີ່ນ້ອງເອີຍ. ໝ່ອງຫຼັບໝ່ອງນອນລາວ ແປນເອິງເຕິງ ນີ້ ນອນຢູ່ ນ້ອງ ເຈົ້າກໍນອນຢູ່ນີ້ອີ່ຫຼີບໍ່ນີ້? ຄືບໍ່ມີອີ່ຫຍັງເລີຍ ສາດໝອນໝອນມຸ້ງນັ້ນ ມີເທົ່ານັ້ນແຫຼະ. ໂດຍ. ໜຶ່ງຢູ່ນີ້. ອັນ ບ່າວຈັນຊິຖາມອີ່ຫຼີ ຕອນນີ້ເງິນໃນຕົງໃນໂຕຊຸມເຈົ້າເທົ່າໃດ? ໄດ້ 200,000. 200,000. ແສນ ບໍ່ໄດ້ ອ້າຍ ພີ່ນ້ອງເອີຍ ແປງເອົາເງິນເຮືອນອີກ. ເບີກເຂົາບໍ່ໃຫ້ ເອົາເງິນແຕ່ເຮືອນອີກ. ເຫຼືອເງິນຢູ່ຕອນນີ້ 200,000. ອ້າຍ ພີ່ນ້ອງເອີຍເນາະ ຊິເຮັດແນວໃດຊັ້ນອັນນີ້ ລູກກໍຊິເກີດໄດ້ບັດນີ້ເນາະ. ຊຸມເຈົ້າບໍ່ຕ້ອງໃຫ້ເກີດຢູ່ນີ້ເດີ. ໂດຍ. ພະຍາຍາມເຈັບທ້ອງ ກ້າວ່າຮູ້ສຶກວ່າຕົວເອງເຈັບທ້ອງແລ້ວ ຫາລົດຫາລາງໄປໂຮງໝໍໂລດເນາະ. ອັນນີ້ໃດ ພະຍາດຫຍັງ ເຮົາກໍຊື້ຢາຍັງບໍ່ໄດ້ດີນີ້ລູກເອີຍ. ໃຜ? ນີ້ ຊື້ຜູ້ຕາຍຫັ້ນ ດີໄວ້ ເຮົາຈະຊື້ລະ ບໍ່ດີນີ້ນະ ໃຫ້ລູກເຮົາຕ້ອງໄປສົ່ງເພິ່ນເນາະ. ອັນນີ້ ເອົາຫຍັງທາຢູ່ບໍ່? ຢາ ເອົາຢາທາຢູ່ບໍ່? ທາ ທາ. ຕັດພາບມາທາງພີ້ ຄືມິດສະໝ້ອຍສະໝີ່ແທ້ເນາະ ເຮືອນຫຼັງນີ້ເນາະ. ເພິ່ນໄປທາງໃດເດ້ເນາະ? ເພິ່ນໄປໃສກໍພໍ່? ໄປກ່ຽວເຂົ້າ. ໄປກ່ຽວເຂົ້າ? ໂດຍ. ໂອ້ ໄປກ່ຽວໄດ້ນອນພຸ້ນເລີຍບໍ່? ໂອ້ ນອນຢູ່ພຸ້ນເລີຍແຫຼະ ພຸ້ນສີຕະໝວກພຸ້ນ. ອໍ ເພິ່ນໄປກ່ຽວເຂົ້າຫຍັງ? ກ່ຽວຮັບຈ້າງນີ້ບໍ່? ເອີ. ໂອ້ ໄປຈັກມື້ແຫຼະ? ສອງສາມມື້ນີ້ແຫຼະ. ມິດ ສາມຄືນນີ້ແຫຼະ ມິດອິມຊິມແບບນີ້ເລີຍ. ເອີ. ບໍ່ມີໃຜຢູ່ເລີຍບໍ່? ບໍ່ມີແລ້ວ ລູກກໍໄປໝົດເລີຍ. ໂອ້ ຮຸບໄປເບິດຄົວເລີຍ. ເອີ. ອ້າຍ ພີ່ນ້ອງເອີຍເນາະ ວ່າຊິມາຢ້ຽມມາຢາມເພິ່ນ ເພິ່ນໄປຫາເງິນເນາະ. ເອີ ເພິ່ນໄປແລ້ວ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງຊັ້ນ ພີ່ນ້ອງເອີຍເນາະ. ເຮືອນລາວກໍປິດໄວ້ນີ້ແຫຼະເນາະ. ເອີ ປິດ. ໄປຊັ້ນ ພີ່ນ້ອງເອີຍ ຂອບໃຈຫຼາຍໆເດີພໍ່ເດີ. ໂດຍ ໂດຍ ໂດຍ. ໄປຢ້ຽມເບິ່ງທັງນ້ອງທິງນ້ອງງາມກ່ອນບາດນີ້ ພີ່ນ້ອງເອີຍ ເພິ່ນຢູ່ຢູ່ບໍ່ເນາະ ທາງນັ້ນແມ່ປຸ້ງເຮົາ. ເອົ້າ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເໝິດສູ່ຜູ້ສູ່ຄົນ. ມາມື້ນີ້ ໂອ້ ແປກ ພີ່ນ້ອງເອີຍເນາະ ບ້ານຂອງນ້ອງຫົວຫຍອງເພິ່ນມິດອິມຊິມ ພີ່ນ້ອງເອີຍ ເພິ່ນໄປກ່ຽວເຂົ້າວ່າຊັ້ນເນາະ. ໂອ້ຍ ກ່ຽວເຂົ້າຮັບຈ້າງຢູ່ເຊທະມວກພຸ້ນເນາະ ເມືອງພີນພຸ້ນວ່າຊັ້ນ ພີ່ນ້ອງເອີຍ. ນີ້ ອັນນີ້ລົດ ບັນຍາກາດຕອນແລງໆເດີພີ່ນ້ອງເດີ ມື້ນີ້ເນາະ. ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັນກັບບ່າວຈັນອີກແລ້ວມື້ນີ້ ພີ່ນ້ອງເອີຍ. ພໍ້ກັນມື້ນີ້ ບ່າວຈັນພາພີ່ພານ້ອງມາຢ້ຽມມາຢາມທາງນ້ອງທິງເພິ່ນກ່ອນ ພີ່ນ້ອງເນາະ. ມາຢ້ຽມມາຢາມເບິ່ງກ່ອນ ພີ່ນ້ອງທາງພີ້. ໂອ້ຍ ເນາະ ໄປທາງໃດຊັ້ນນີ້ ສະໝ້ອຍສະໝີ່ແທ້ເນາະ. ສະບາຍດີເດີເນາະ. ທາງຄອບຄົວຂອງແມ່ນ້ອງທິງເພິ່ນທາງນີ້ ພີ່ນ້ອງເອີຍເນາະ. ສະບາຍດີນ້ອງທິງ. ບໍ່ໄດ້ເຫັນກັນແຕ່ດົນເນາະ. ເອົາ ອັນເອື້ອຍ ອັນແມ່ຫົວຍອງເພິ່ນບໍ່ຢູ່ ແລ້ວກໍອັນດຽວທາງເຮົາຊິແບ່ງໃຫ້ເຈົ້າກໍແລ້ວກັນ ເອົາຖົງໜຶ່ງ ເອົາຖົງໜຶ່ງ ໝີ່ມາຕົ້ມກິນເດີ. ສຽງແຫບມະຫາສະເໜ່. ເອື້ອຍຫຍັງເກາະຊື່ເຈົ້າ? ແມ່ແສງ. ແມ່ແສງ. ໂດຍ. ໂອ້ຍ ແຫບຕະຫຼອດເນາະ ນຶກວ່າລາວເຮັດເອົາ. ເປັນອີ່ຫຼີພີ່ນ້ອງເອີຍເນາະ. ໂອ້ຍ ເຮັດໄປສັງຢູ່ເດ້ທາງນີ້? ລູກວ່າໄປ ໄປອັນນັ້ນບໍ່ ເຮົາເອົາແຕ່ງເຄື່ອງທາງແນ່ເດີ ປາມາທາງອີກ. ໄປຖົງແບບ ເນາະ ມາບໍ່ຄືເກົ່າບັດນີ້ເນາະ. ເອົາແມ່ ເອົາຖົງໜຶ່ງແມ່. ເອົາມາຢ້ຽມ ມາຢ້ຽມ ມາຢ້ຽມ. ເອົາໄວ້ກິນເດີ. ບໍ່ມີຫຍັງມາຝາກຫຼາຍພີ່ນ້ອງເອີຍ. ອັນນີ້ຊິໄວ້ໃຫ້ນ້ອງທິງເນາະ ເອົານ້ອງທິງ ຄົນລະຖົງ ຄົນລະຖົງ ມີເນາະ. ພີ່ນ້ອງເອີຍ. ໂອ້ ເພິ່ນໄປໃສກໍເອື້ອຍ ອັນແມ່ ເພິ່ນໄປໃສກໍເຮືອນຫຼັງນີ້? ໄປແຂ ໄປຫາຮັບຈ້າງ ໄປຫາຮັບຈ້າງລະໄປ ໄປເຮັດວຽກເນາະ ຫາເງິນເນາະ. ຊ່ວຍທີ່ເຮັດແຕ່ເຂົ້ານານະ. ໄປກ່ຽວເຂົ້າຮັບຈ້າງຢູ່ ເຂົ້າຮັບຈ້າງ ໄປນອນເລີຍ ໄປຢູ່ໄປນອນເລີຍເນາະ. ນອນ. ໃສຜູ້ນີ້ບໍ່ ອັນນ້ອງມີໂຊກເຮົານະ ໃສເບິ່ງຫັ້ນ. ອ້າວ ມີໂຊກ ຂອບໃຈເດີ ຂອບໃຈຢູ່ລູກ. ຕາຍຄັກບາດນີ້ພີ່ນ້ອງເອີຍ ເອົ້າ ເນາະ ແລ້ວກັນບາດນີ້. ອ້າວ ບໍ່ຈື່ກັນແລ້ວເຮີ້ຍໝໍນີ້. ໂອ້ຍ ເອົ້າ ໂອ້ ໂອ້ ຜູ້ຊ່ອງ ໄປນ້ອງທິງ ໄປພາມາເບິ່ງເຮືອນແດ່ເນາະ. ອ້າວ ມາຢ້ຽມມາຢາມນ້ອງ ເບິ່ງເຮືອນຊານທິງ. ເປັນນີ້ໃດເຮືອນນ້ອງເພິ່ນເນາະ. ເນາະ ມືດມົວນີ້ເດີພີ່ນ້ອງເອີຍເນາະ ບໍ່ມີໄຟບໍ່ມີໂຄມເລີຍມື້ນີ້ເນາະ. ມາຢ້ຽມມາຢາມຖາມຂ່າວເບິ່ງທາງຄອບຄົວຂອງນ້ອງງາມກ່ອນ ມີຫຼາຍຄົນພີ່ນ້ອງ ປ້າລຸງເພິ່ນມອບໝາຍວ່າເປັນນີ້ໃດແລ້ວ ໄປເບິ່ງລາວແດ່ວ່າຊັ້ນເນາະ. ໂອ້ຍ ພີ່ ສະບາຍດີ. ສະບາຍດີ. ໄຟຫົວໂຄມຂ້ອງຫົວຢູ່ບາດນີ້ພີ່ນ້ອງ ແມ່ປຸ້ງເຮົາ ນຶກວ່າເຈົ້າຄອດແຫຼະ ຍັງຢູ່ເນາະ. ອັນດຽວເຮົາໜີບອັນນີ້ໃສ່ນີ້ນະ. ໂອເຄ ອັນນີ້ໃສ່ນີ້. ກຳລັງຊິໄປໃສອັນນີ້ເນາະ? ໄປສອນ. ໄປສອນ. ໂດຍ. ໂອ້ຍ ປຸ້ງແລ້ວກໍຍັງຊິໄປຢູ່ບໍ່ນີ້? ໂດຍ. ໄປສອນຢູ່ໃສ? ນຳໜອງ. ໜອງອັນໃກ້ເຮືອນອັນນ້ອງຫງຢອງເພິ່ນນີ້ບໍ່? ໂດຍ. ໂອ້ ໄປແຕ່ພຸ້ນ. ຍັງຊິໄປທາງໃດກ່ອນ? ທາງພຸ້ນ. ໄປທາງພຸ້ນກ່ອນ. ໂດຍ. ຄັນໄປຫັ້ນບໍ່ ຈັນວ່າຊິຕາມໄປຫັ້ນແຫຼະພີ່ນ້ອງເອີຍ ໄປເບິ່ງເນາະ. ຍັງບໍ່ຄອດຢູ່ຊັ້ນເນາະ? ໂດຍ. ໄດ້ຈັກເດືອນເດ? ເຈັດ. ເຈັດ ແປດ ເກົ້າ ໂອ້ຍ ຍັງອີກ 2 ເດືອນພຸ້ນເນາະ. ໂດຍ. ເປັນຈັ່ງໃດສຸຂະພາບ ແຂງແຮງບໍ່? ບໍ່ໄດ້ເປັນຫຍັງບໍ່? ໂດຍ. ໂອ້ຍ ຜິວເຂັ້ມດຳ ອ້ວນພີນີ້ນຳພີ່ນ້ອງເອີຍເນາະ ກໍບໍ່ຊົງຊິເປັນຫຍັງດອກ ເພາະວ່າປ້າລຸງຫຼາຍຄູ່ຫຼາຍຄົນເພິ່ນເປັນຫ່ວງເນາະ. ໂດຍ. ເພິ່ນຢາກໃຫ້ບ່າວຈັນມາຫາແດ່ວ່າຊັ້ນພີ່ນ້ອງເອີຍເນາະ. ນ້ອງເພິ່ນຢ້ານເດືອງຢ້ານຫຍັງຄືເກົ່າຫັ້ນນະເນາະ. ໂດຍ. ບໍ່ໄດ້ເປັນຫຍັງເນາະ? ໂດຍ. ໂອ້ຍ ໂອເຄເລີຍພີ່ນ້ອງເອີຍຊັ້ນເນາະ. ເຫັນນ້ອງງາມເພິ່ນສຸຂະພາບແຂງແຮງແບບຊີ້ ກະປ້າລຸງເພິ່ນກະດີໃຈເນາະ. ໂດຍ. ໄປກວດເບິ່ງແລ້ວບໍ່ ຜູ້ຍິງຄືຜູ້ຊາຍ? ບໍ່. ບໍ່ໄດ້ເບິ່ງເລີຍ? ໂດຍ. ອ້າວ ພີ່ນ້ອງເອີຍເນາະ ໃສ່ເບິ່ງຫັ້ນເນາະ ເອົາໝວກອັນ ເອົານັ້ນອອກເບິ່ງກ່ອນຢູ່ເນາະ ຂ້າງຫົວຢູ່ບໍ່ນີ້. ໂອ້ຍ ເບິ່ງມາ ມາພີ່ ມາໂຄມມາ ຊິຍື່ງຫາເຈົ້ານີ້. ໂອ້ຍ ອີກລະເນາະ. ໂອ້ ນີ້ເນາະ. ເບິ່ງກ່ອນພີ່ນ້ອງເອີຍເນາະ ຖ່າຍເບິ່ງກ່ອນ. ໂອ້ຍ ຊົງຊິເປັນຜູ້ຍິງເດີ ຂ້ອຍເບິ່ງນີ້ເດີເນາະ ແມ່ນບໍ່? ບໍ່ໄດ້ອຸ້ມເດັກນ້ອຍມາອັນຢືນເບິ່ງບໍ່? ບໍ່ໄດ້ອຸ້ມເບິ່ງບໍ່? ບໍ່. ແບບວ່າພາສາບ້ານເຮົາເພິ່ນເອີ້ນ ແບບວ່າເຮົາຢາກຮູ້ວ່າຜູ້ຍິງຜູ້ຊາຍນະ ເອົາເດັກນ້ອຍມາຢືນຫັ້ນນະເນາະ ແຕ່ເກົ່າແມ່ນບໍ່? ໂດຍ. ຊິໄປກັບໃຜນີ້? ນ້ອງທິງ. ຊິໄປກັບນ້ອງທິງນີ້? ໂດຍ. ໂອ້ ໄປກັບຜົວ. ໄປສອນ. ໂດຍ. ສອນຫຍັງ? ສອນ ສອນປາ. ສອນປານີ້. ເອົ້າ ກ່ອນຊິໄປກໍພາມາເບິ່ງເຮືອນເບິ່ງຊານກ່ອນ ເພິ່ນເກາະອອກບໍ່ຫັ້ນນະ? ເພິ່ນເອົາ ໂດຍ ອັນກະເທີບອອກທາງນີ້ພີ່ນ້ອງເອີຍ. ລາວເຮັດນີ້ໄດ້ອອກອັນນີ້ພີ່ນ້ອງ. ເອົ້າ ມັນໄຕ່ໄປທາງໃດຊັ້ນນີ້ເນາະ? ໃສເບິ່ງ ເບິ່ງ ເບິ່ງ ໄປເບິ່ງແດ່ ພາຂຶ້ນເບິ່ງກ່ອນໄປ. ບໍ່ພາໄປກໍຢ່າ ດຽວຈັ່ງໃດຈັ່ງໄປເນາະ. ໂດຍ. ເບິ່ງຫັ້ນພີ່ນ້ອງເອີຍ. ໂທ້ ຂໍ້ໄກ່ຂໍ້ກາ. ໂອ້ ລາວແປງອັນ ແປງເຮືອນລາວໃໝ່ພີ່ນ້ອງເອີຍເນາະ. ມືດນີ້ເດີພີ່ນ້ອງເອີຍ ມື້ນີ້. ນີ້ແຫຼະ. ຫັ້ນນະ ເອີນ ມືດແທ້ເຮີ້ຍ ເຮືອນນີ້. ບໍ່ໄດ້ໃຊ້ໄຟບໍ່? ບໍ່ມີໄຟບໍ່ຢູ່ນີ້? ໂດຍ. ອ້າຍ ແລ້ວການບາດນີ້ເນາະ ມັນກໍມືດແລ້ວນີ້ພີ່ນ້ອງເອີຍ. ມືດ ຊິມືດໆແດ່ເດີ ເຮືອນນ້ອງເພິ່ນມື້ນີ້ເນາະ. ມາບັນຍາກາດຕອນຄ່ຳໆ ພີ່ນ້ອງເອີຍ ມາທັກທາຍສະບາຍດີນ້ອງງາມເພິ່ນກັບນ້ອງທິງກ່ອນເນາະ. ກຳລັງຊິມີລູກຄູ່ທີສອງແລ້ວເຮີ້ຍ ເອົາໃສ່ສົ່ງໃຫ້ນ້ອງເພິ່ນແດ່ ເຫັນໝາກກະລ່ອຍບໍ່ໄດ້ເລີຍພີ່ນ້ອງເອີຍເນາະ. ຜ່ານມາເລື້ອຍຢູ່ ບ່າວຈັນກໍບໍ່ໄດ້ແວະເບິ່ງເນາະ. ໂດຍ ເພາະວ່າມາແຕ່ເກົ່າກໍສະໝ້ອຍຢູ່ຊຸມເຈົ້າຫັ້ນນະເນາະ ກໍເລີຍບໍ່ໄດ້ແວະເຂົ້າມາ. ນ້ອງທິງໄປເຮັດວຽກຫຍັງຄຸມື້ນີ້? ຕັດໄມ້. ຮະ? ຕັດໄມ້ຈີນ. ເຮັດວຽກອັນນຳຈີນ. ມື້ນີ້ກໍໄປຢູ່ບໍ່? ພັກ 10 ມື້ໄປພັກນີ້ ນ້ຳມັນກໍໝົດ ດິນກໍໝົດ ເຂົາເບີກເງິນເຂົາບໍ່ໃຫ້. ໂອ້ 10 ມື້ເພິ່ນໃຫ້ຢຸດ. ໂດຍ. ເປັນຫຍັງເພິ່ນຄືໃຫ້ຢຸດ? ຈັກເພິ່ນຕົກນີ້ແຫຼະ ເພາະວ່າລົດໄປບໍ່ໄດ້. ເພິ່ນກໍເລີຍຢຸດກ່ອນ. ໂດຍ. ເນາະ. ເອົາເງິນກໍຫຼາຍແລ້ວ 5 ລ້ານ ຊື້ຈັກຊື້ຫຍັງ. ຊື້ຈັກຫຍັງ? ຊື້ ຈັກສະຕິນ. ຈັກສະຕິນ ອັນໄປຕັດໄມ້ນີ້ບໍ່? ໂດຍ. ລົງທຶນຫຼາຍແຫຼະ. ຫຼາຍລ້ານແລ້ວຍັງບໍ່ໄດ້ເລີຍ. ຍັງບໍ່ໄດ້ຄືນຢູ່. ໂດຍ. ອ້າວ ພີ່ນ້ອງເອີຍ ມີແຕ່ກະຮອດ 10 ມື້ ຈັກເປັນຫຍັງເຂົາບໍ່ໄດ້ຂາຍໄມ້. ຊ່ວງນີ້ມັນໜ້າຝົນເນາະ ໂດຍ ລົດຂຶ້ນໄປແກ່ເອົາບໍ່ໄດ້ ແລ້ວກະເພິ່ນຍັງບໍ່ໄດ້ຂາຍໄມ້ແດ່ ມັນກະເລີຍເພິ່ນໃຫ້ຢຸດກ່ອນ. ຕາຍຄັກ ບາດນີ້ລົງທຶນມີຄວາມສ່ຽງຄືເພິ່ນວ່າແລ້ວນີ້ພີ່ນ້ອງເອີຍເນາະ 5 ລ້ານ 6 ລ້ານ ລົງທຶນຊື້ຈັກຊື້ຫຍັງ ຫວັງວ່າຊິໄດ້ງານວ່າຊັ້ນ ແລ້ວບັດຢຸດເນາະ. ເອົາ ຊະລໍລໍຖ້າກ່ອນຊັ້ນເນາະ. ຈັ່ງໃດເພິ່ນກໍເປີດເປັນປົກກະຕິດອກພີ່ນ້ອງເອີຍ. ເອີຍ ເຮີ້ຍ ໝໍນີ້ເນາະ ໄປເຮັດຫຍັງໜ້າຄືຫວາຍເບິດແຫຼະ? ຮະ? ນ້ຳມູກ. ນີ້ດື້ເນາະ. ໂອ້ຍ ບໍ່ ເຮືອນມັນຈູດ ມັນຢູ່ດຽວ. ຮະ? ເຮືອນກໍຈູດມັນ. ຮະ? ໂອ້ຍ ລະວັງເດີເນາະ. ຢູ່ເຮືອນຜູ້ດຽວຈູດເຮືອນນີ້ແຫຼະພີ່ນ້ອງເອີຍ ໝໍນີ້. ລະວັງແຕ່ແນວນັ້ນແຫຼະ. ຟືນໄຟເວລາຊຸມເຈົ້າໄປທາງອື່ນມອດໄວ້ໂລດເດີ. ໂດຍ. ເອົານ້ຳເອົາຫຍັງຢອດໃສ່ໂລດ. ຢ່າໄປປະໄວ້ເດ້ແບບນີ້ ຮຽບຮ້ອຍແລ້ວແຫຼະພີ່ນ້ອງເອີຍ. ບໍ່ຮູ້ ເນາະ. ແມ່ນ ເພາະວ່າເດັກນ້ອຍເດ້ ເດັກນ້ອຍມັນບໍ່ໄດ້ຈັກຫຍັງເດ້ ເພິ່ນຈູດໂລດເດ້ພີ່ນ້ອງເອີຍເນາະ. ອັນນີ້ໃຜເຮັດຊະນ້ອງ ເຈົ້າເຮັດເອງບໍ່? ໃສ່ ພາໄປເບິ່ງແດ່ ພາໄປເບິ່ງແດ່ ໄປເນາະ ໄປຍ່າງເບິ່ງຢູ່ຫັ້ນ. ເພິ່ນຈຸໄຟແດ່ເດ້ນີ້ພີ່ນ້ອງ ເຫັນຢູ່ ອາຈານດຽວເຂົ້າມາທຳທາງເນາະ. ໂອ້ ຮູ້ຈັກເຮັດເອງຢູ່ ສ່ວນພີ່ນ້ອງເອີຍ ເພິ່ນກໍໄດ້ ເບິ່ງກັນເດີ. ບໍ່ມີຫຍັງເລີຍ. ເອົ້າ ທາງນີ້ມີຫຍັງຊັ້ນນີ້? ທາງນີ້ໄປໃສທາງນີ້? ຕຶບ ໂອ້ ມາຂຸມວິດເພິ່ນພີ້ພີ່ນ້ອງເອີຍ ທາງນີ້ເນາະ. ຂຸມວິດເພິ່ນກໍບໍ່ມີອີ່ຫຍັງໃສ່ເລີຍບໍ່ນະ? ນັ່ງມັນກໍເຫັນເບິດແລ້ວນີ້ພີ່ນ້ອງເອີຍ. ນ້ອງງາມ ນ້ອງທິງເພິ່ນເນາະ. ມີເງິນຫາຕະຫຼອດ ບໍ່ໄດ້. ໄປຕະຫຼອດຢູ່ ຫາກບໍ່ໄດ້ເນາະ. ມັນກໍໄດ້ໝົດ. ເງິນກິນຈ້າງ 3 ລ້ານ 2 ລ້ານ ໝົດຄິດນີ້ລະ. ເພາະວ່າເຮົາບໍ່ມີທຶນເນາະ ບໍ່ມີທຶນບໍ່ມີຮອນແຫຼະ ຫາມາ ຫາເຊົ້າກິນຄ່ຳວ່າຊັ້ນຊະເນາະ ນ້ອງເນາະ. ໂອ້ ອັນນີ້ໝ່ອງເຮັດຢູ່ເຮັດກິນນ້ອງເພິ່ນ ເຈົ້າເຮັດເອງເນາະ ອັນນີ້ເນາະ. ໂອ້ ບໍ່ມີສັງກະສີບໍ່? ກໍເລີຍເອົາອັນນີ້ມຸງເອົາ. ຫຼັບມຸງນອນເພິ່ນກໍ ໂອ້ ເປັນເຕີແທ້ນ້ອງ ແມ່ນຢູ່ບໍ່ນອນຢູ່ນີ້ ອັນນີ້? ໂອ້ ບໍ່ມີອີ່ຫຍັງເລີຍພີ່ນ້ອງເອີຍ ມຸງຫຼັບມຸງນອນລາວ ແປນເອິງເຕິງ ນີ້ ນອນຢູ່ ນ້ອງ ເຈົ້າກໍນອນຢູ່ນີ້ອີ່ຫຼີບໍ່ນີ້? ຄືບໍ່ມີອີ່ຫຍັງເລີຍ ສາດໝອນ ໝອນມຸ້ງນັ້ນ ມີເທົ່ານັ້ນແຫຼະ. ໂດຍ. ຢາຫາເງິນກໍບໍ່ມີ. ໄປຫາກັນຕະຫຼອດ. ລູກກໍຊິເກີດອີກຊ້ຳນີ້ເນາະ. ຫາເງິນເກັບໄວ້ເດີ ປະຢັດເດີ. ຈັກຊິປະຢັດແນວໃດເນາະ. ໂດຍ. ອາຫານ ແລະ ເຂົ້ານະ. ໂອ້ ໂອ້ ລູກເອີຍ ລະວັງເດ້. ເຂົ້າກິນເດ້ ມີຢູ່ບໍ່? ຍັງໜ້ອຍດຽວ ຍັງໜ້ອຍໜຶ່ງ. ນັ່ງລົງລູກ ນັ່ງລົງ. ເບີກແລ້ວເຂົາບໍ່ໃຫ້. ສ່ວນຫຼາຍເພິ່ນບໍ່ໃຫ້ເບີກແລ້ວ ເພາະວ່າງານມັນຊ່ວງນີ້ມັນບໍ່ເດີນເນາະ. ບໍ່ເດີນ 600,000 ເຂົາບໍ່ໃຫ້. ເຮັດຈັ່ງໃດຊະພີ່ນ້ອງ ມີເວລາແຕ່ 2 ເດືອນຍັງໄດ້ນ້ອງງາມເນາະ ຈັກໜ້ອຍກໍຄອດອີກໄດ້ນີ້. ຍັງບໍ່ທັນໄດ້ກິນເຂົ້າຊ້ຳບໍ່ຈັກນີ້ບໍ່? ໂດຍ. ຕົວນັ້ນແຫຼະມັນຊິເລືອດຢາຊິບໍ່ພໍລູກເນາະ. ກຳລັງວ່າຊິໄປຫາແນວກິນນີ້ເນາະ. ໂດຍ. ໄປແຕ່ເກົ່າກໍໄດ້ຢູ່ບໍ່? ໄປໃສ? ໄປອັນສອນໄປຫຍັງນີ້? ໄດ້ຢູ່. ໄດ້ຢູ່ ພໍໄດ້ກິນເນາະ. ໂດຍ. ສ່ວນຫຼາຍມີຫຍັງ ໄດ້ຫຍັງ ໄດ້ປາບໍ່? ໂດຍ. ໄດ້ກຸ້ງໄດ້ປາເນາະ. ໂດຍ. ໂອ້ຍ ຍັງບໍ່ໄດ້ກິນເຂົ້າແລງພີ່ນ້ອງ ກຳລັງຊິໄປຫາແນວກິນມາສູ່ລູກສູ່ເມຍກິນ. ໂອ້ຍ ມາແລ້ວຄັບ ມືດມົວເບິດມື້ນີ້ພີ່ນ້ອງເອີຍເນາະ ຄ່ຳໆ. ໂອ້ ລາວຄືບໍ່ເອົາໄຟໃສ່ແດ່ດອດໜຶ່ງຢູ່ນີ້. ອັນ ບ່າວຈັນຊິຖາມດີໆ ຕອນນີ້ເງິນໃນຕົງໃນໂຕຊຸມເຈົ້າເທົ່າໃດ? ໄດ້ 200,000. 200,000. ແສນ. ອ້າຍ ພີ່ນ້ອງເອີຍເນາະ ຕາຍຄັກບາດນີ້. ຊື້ເຂົ້າເລີຍ. ເພາະວ່າເຂົ້ານີ້ນະຈຳເປັນເນາະ. ແລ້ວເຈົ້າຊື້ເປັນກະສອບໃຫຍ່ບໍ່? ໃຫຍ່ 600,000 ຊື້ກະສອບແລ້ວດົນແລ້ວ ເຮັດວຽກກະແລ້ວເພຈັກອີກ ແປງເອົາເງິນເຮືອນອີກ. ເບີກເຂົາບໍ່ໃຫ້ ເອົາເງິນແຕ່ເຮືອນອີກ. ເຫຼືອເງິນຢູ່ຕອນນີ້ 200,000. ອ້າຍ ພີ່ນ້ອງເອີຍເນາະ ຊິເຮັດແນວໃດຊັ້ນອັນນີ້ ລູກກໍຊິເກີດແລ້ວບັດນີ້ເນາະ. ຊຸມເຈົ້າບໍ່ຕ້ອງໃຫ້ເກີດຢູ່ນີ້ເດີ. ໂດຍ. ພະຍາຍາມເຈັບທ້ອງ ກ້າວ່າຮູ້ສຶກວ່າຕົວເອງເຈັບທ້ອງແລ້ວ ຫາລົດຫາລາງໄປໂຮງໝໍໂລດເນາະ ຢ່າໄປຄອດເອງເດ້. ມັນຈຳເປັນເດ້ ບໍ່ມີເງິນເນາະ. ຢ້ານວ່າຊຸມເຈົ້າຄອດເອງ ຢ້ານເລືອດຢາງ. ນີ້ແຫຼະ ຢືມເອົາແຫຼະ. ເຂົາເຮັດວຽກກໍເຂົາໃຫ້. ພະຍາຍາມ ພະຍາຍາມເນາະ. ຄຳຮູ້ສຶກວ່າໃກ້ຊິຮອດຂວບແລ້ວ ອັນນັ້ນໂລດເນາະ ເຊບໄວ້ໂລດ ເອົາພາລູກພາເມຍໄປໂຮງໝໍພຸ້ນ ມັນຈັ່ງບໍ່ອັນຕະລາຍເນາະ. ໂອ້ຍ ຢ່າໃຫ້ດື້ກໍເຮີ້ຍເນາະ. ໂອ້ຍ ໝໍນີ້ ໄດ້ຜູ້ຊາຍອີກບໍ່ ຫຼືຜູ້ຍິງເນາະ? ຢາກໄດ້ຜູ້ຍິງຄືຜູ້ຊາຍນ້ອງທິງ? ເທວະດາໃຫ້ຜູ້ຍິງຜູ້ຊາຍກໍເອົາເນາະ. ຖ້າຜູ້ຍິງກໍງາມເດ້ ຖ້າຜູ້ຍິງກໍໄດ້ເນາະ ຜູ້ຍິງໜຶ່ງ ຜູ້ຊາຍໜຶ່ງເນາະ. ເໝາະເລີຍເດ້ຫັ້ນ ພີ່ນ້ອງເອີຍ. ໄດ້ແຕ່ຜູ້ຊາຍຫຼາຍກໍຫ້ວຍເນາະ ລູກໃພ້ມາຫຼາຍແລ້ວ ບໍ່ມີໝ່ອງຢູ່ໃຫ້ລູກໃພ້ອີກແລ້ວ. ໄປຈູດເຮືອນ. ໂອ້ຍ ຢາກຈູດເຮືອນບໍ່ໂຕອະ? ບໍ່ ຢ່າໄປຈູດແມ່ ຈູດແລ້ວແຫຼະຫັ້ນ ມັນຊິໄປຢູ່ໃສເນາະ ພີ່ນ້ອງເນາະ. ຂີ້ຮ້າຍຄືເຮືອນເຮົາເດ້ ພີ່ນ້ອງເອີຍ. ຫຼາຍໄດ໋ເດັກນ້ອຍ. ແມ່ຜູ້ນັ້ນເຫັນ. ຈູດໝ່ອງໃດ? ເພິ່ນຈູດຢູ່ນີ້ບໍ່? ບ່ອນນັ້ນ. ໂອ້ຍ ເພິ່ນເຫັນແພວັດເນາະ ເດັກນ້ອຍ ລະວັງໄດ໋ຫັ້ນ ບາບແປັບດຽວໄດ໋ ພີ່ນ້ອງເຮືອນ. ເດັກດື້ເພິ່ນຍັງບໍ່ຮູ້ເນາະ. ເອົາ ຊັ້ນ ຕົ້ມໝີ່ຕົ້ມມາກິນເດີ ຊັ້ນມື້ນີ້ ອັນວ່າທາງອ້າຍບໍ່ໄດ້ຊື້ຫຍັງມາຝາກຊ້ຳເນາະ ຂອງກິນ ມີແຕ່ອ້າຍຊິເອົາເງິນໃຫ້ອີກເນາະ ພໍໄດ້ເອົາເປັນທຶນຕິດຕົງຕິດໂຕໄວ້ເດີ. ເອີຍ ພີ່ນ້ອງ ໃສ່ແປັບໜຶ່ງ ຄຳກະຫາຍາກ ແມ່ນຄວາມນ້ອງທິງເພິ່ນເວົ້າແຫຼະ ຊ່ວງນີ້ພີ່ນ້ອງເອີຍເນາະ ເພາະວ່າ ໄປຕະຫຼອດປີນີ້ ໂອ້ຍ ໄປຄູ່ປີ. ເງິນອອກບໍ່ຫຼາຍ. ເພິ່ນໃຫ້ເປັນແນວໃດນ້ອງ ນ້ອງໄປເຮັດວຽກ? ຕັດນີ້ເຂົາໃຫ້ເປັນໂຕນ ໂຕນ 15. ໂຕນ 15,000. ໂດຍ ປາດໂທ້ ຊື້ໄດ້ນະ ເນາະ ເພື່ອຊິຮອດໂຕນ ເພື່ອຊິໄດ້ກອງໜຶ່ງ. ແຕ່ວ່ານ້ຳມັນ ຫຼືວ່າຈັກແມ່ນຫຍັງ ເຮົາລົງທຶນເອງບໍ່? ໂດຍ ລົງເອງ ຊື້ເອງແຫຼະ ເອົາເງິນນະ. ເອົາແຕ່ຕອນຊື້ນັ້ນເຂົາໃຫ້ແຫຼະ ແຕ່ເພຈັກອີກເຂົາ ໂອ້ຍ ແຕ່ວ່າບໍ່ມີເງິນກໍເຂົາເວົ້າ ໄມ້ຍັງບໍ່ໄດ້ຂາຍ. ຂາຍແລ້ວ. ລົງທຶນແບບນີ້ພີ່ນ້ອງເອີຍເນາະ. ເວົ້າງ່າຍໆນີ້ ເປັນຕົ້ນໄມ້ຂອງເພິ່ນເນາະ. ໂດຍ ແຕ່ວ່າເຮົານີ້ລົງທຶນອຸປະກອນຕັດອີ່ຫຍັງແມ່ນເຮົາເອງເບິດນະ. ປກອງໄວ້ ແຕ່ກໍຊິເຮັດຜູ້ໜຶ່ງຜູ້ດຽວກໍບໍ່ໄດ້ອີກເນາະ ຕ້ອງເຮັດນຳໝູ່ອີກແມ່ນບໍ່? ໄດ້ມາແລ້ວກໍປັນກັບໝູ່ອີກ. ບໍ່ໄດ້. ເອົາມາໃຫ້ອັນນ້ອງທິງພີ້ກໍໄດ້. ເນາະ ໂອ້ຍ ຈັກປີແລ້ວນະນີ້? ຈັກປີແລ້ວຜູ້ນີ້? 3 ແລ້ວບໍ່ລູກ? ຈັ່ງໃດກໍເຂົ້າໂຮງຮຽນໄດ້ນີ້ເນາະ. ໂດຍ ໃຫຍ່ໃຫ້ມັນເຂົ້າໂຮງຮຽນແລ້ວ. ເອົາໃຫ້ເພິ່ນພະຍາຍາມ ໂດຍ ອີກຈັກໜ້ອຍກ່ອນ ໃຫ້ເພິ່ນໃຫຍ່ຂຶ້ນອີກຈັກໜ້ອຍ ຈັ່ງເອົາເພິ່ນເຂົ້າ ພໍໄດ້ອ່ານໄດ້ ພໍໄດ້ ມັນຈັ່ງບໍ່ຄືຊຸມເຈົ້າເນາະ. ພໍໄດ້ຮຽນ ຈະຂໍໃຫ້ຮຽນ ບໍ່ຢາກຮຽນ. ນ້ອງທິງຮຽນຮອດອັນ ປໍໃດເຈົ້າຕະກີ້? ຍັງບໍ່ໄດ້ຮຽນເນາະ ຢາກຮຽນ. ລ້ຽງງົວ. ມີແຕ່ລ້ຽງງົວ. ໂດຍ ລ້ຽງງົວກໍໝົດ ແຕ່ງແລ້ວເມຍນີ້ແຫຼະ. ນ້ອງງາມເດ້ ບໍ່ໄດ້ຮຽນຄືກັນ? ໂດຍ ແລ້ວພີ່ນ້ອງເອີຍເນາະ. ບໍ່ຮູ້ແຕ່ນ້ອຍ ເຫັນວ່າໃຫຍ່ຢາກຮູ້ ເນາະ ບັດໃຫຍ່ມາແລ້ວ ໂດຍ ຢາກຮູ້ບາດນີ້ເນາະ. ໂດຍ ຕອນນັ້ນບໍ່ຈັກຢາກໄດ້ ບໍ່ທັນຈັກຢາກຮ່ຳຢາກຮຽນນະ. ຊີ້ແຫຼະພີ່ນ້ອງເອີຍ ຄືມັນກໍມີປະໂຫຍດຕໍ່ເຮົານີ້ແຫຼະເນາະ ໄປເຮັດວຽກເຮັດງານມັນກໍບໍ່ໜັກ ເຮົາອ່ານເປັນຂຽນໄດ້ກໍ ເພິ່ນກໍເຮັດໃຫ້ວຽກງ່າຍ. ອັນນີ້ມີແຕ່ສູ້ໜັກຢ່າງດຽວແຫຼະໂຕນີ້. ໜັກ ໜັກບໍ່ໄດ້ຊ້ຳ. ແຮງໜັກແຮງ ໂອ້. ຫ້ອງນົງຫ້ອງນ້ຳກໍຍັງບໍ່ມີເນາະ. ຢູ່. ບ່າວຊຽງເພິ່ນໂທມາຫຍັງເດ້ພີ່ນ້ອງເອີຍເນາະ. ໃສ່ ຮັບບ່າວຊຽງກ່ອນ. ໂລ ຢູ່ເຮືອນນ້ອງງາມ. ຮ່ວມກິນເຂົ້າຢູ່ເຮືອນເອື້ອຍແລ້ວນະ ລາວຊວນນີ້. ໂອ້ ໂດຍ ໂດຍ ດຽວແປັບໜຶ່ງ ແປັບໜຶ່ງ ຈະຄຸຍກັນ. ກິນເຂົ້າບໍ່? ໂອ້ ໂດຍ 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 ດຽວເບິ່ງກ່ອນເດີ ແປັບໜຶ່ງ ແປັບໜຶ່ງ. ເຈົ້າ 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 ໂອເຄ ໂອເຄ. ເອົາ ບ່າວຊຽງເພິ່ນໂທມາໄປກິນເຂົ້າວ່າຊັ້ນ ຍັງກັນສາມຄົນສີ່ຄົນພີ່ນ້ອງເອີຍເນາະ ມີບ່າວຊຽງ ບ່າວຈັນ ແລ້ວກໍບ່າວເຜິ້ງເນາະ. ທາງເອື້ອຍຢູ່ບ້ານນັ້ນເພິ່ນໂທໄປກິນເຂົ້ານຳວ່າຊັ້ນ. ເອົາ ດຽວຈັ່ງວ່າກັນຕອນນັ້ນເນາະ. ເອີຍ ບໍ່ໄດ້ເມື່ອຍບໍ່ນ້ອງ ອັນນ້ອງງາມ? ໂດຍ ບໍ່ໄດ້ເມື່ອຍ ບໍ່ໄດ້ຫຍັງເນາະ? ໂດຍ ປົກກະຕິເນາະ? ໂດຍ ພະຍາຍາມກິນເຂົ້າ ບຳລຸງຕົວເອງນີ້ເດີເນາະ. ໂອ້ ຢ້ານອັນຮ່າງກາຍບໍ່ພຽງບໍ່ພໍພີ່ນ້ອງ. ເອົາ ຈັ່ງຊັ້ນມື້ນີ້ບ່າວຈັນຊ່ອຍຊຸມເຈົ້າອີກອັນ 100,000 ເດີເນາະ. ຂອບໃຈຫຼາຍໆເດີ. ພໍໄດ້ເກັບໄວ້ເປັນ ຂອບໃຈຫຼາຍ. ພໍໄດ້ເກັບໄວ້ເປັນທຶນເດີນ້ອງເດີ. ໂດຍ ບໍ່ມີຫຍັງມາຕ້ອນຊ້ຳ. ມີແຕ່ໝີ່ພີ່ນ້ອງເອີຍເນາະ ປັນກັນສາມຄົວເຮືອນ. ວ່າຊິມາຢ້ຽມນ້ອງຫົວຫຍອງ ເພິ່ນໄປກ່ຽວເຂົ້າຮັບຈ້າງເນາະ. ໂດຍ ມື້ເທົ່າໃດໄດ້ລາວໄດ້? ຈັກນຳແລ້ວ ບໍ່ໄດ້ຖາມ. ຊຸມເຈົ້າບໍ່ຖະໜັດບໍ່ກ່ຽວເຂົ້າ? ໂອ້ ໄກ. ມັນໄກເນາະ. ບ້ານຫຍັງ ບ້ານປະກອບ. ສິບຊົ່ວໂມງ. ໂອ້ ເຂດທາງອັນເມືອງພີນພຸ້ນບໍ່? ໂດຍ. ໂອ້ ເຊຕະໝວກພຸ້ນເນາະ. ໂດຍ ແລ້ວບໍ່ຢາກປະເຮືອນເນາະ ບໍ່ຢາກປະລູກນີ້ແຫຼະເນາະ. ໂດຍ ບໍ່ໄປ ໃຜຈະໃຫ້ໄປ ລາວມີເຮືອນໄປແຫຼະ. ຖ້າບໍ່ມີໝູ່ໄປຢູ່ນຳ. ເອົາ ອົດໃຈລໍໜ້ອຍໜຶ່ງຊະນ້ອງເດີ. ໂດຍ ເນາະ ຈັກໜ້ອຍເພິ່ນກໍເປີດເຮັດໃໝ່ ຈັ່ງບຸກຕໍ່ເນາະ. ສູ້ແຫຼະ. ສູ້ແລ້ວ ເພື່ອລູກນີ້ແຫຼະຊິເກີດນີ້ພີ່ນ້ອງເອີຍເນາະ. ເງິນ 200,000 ກີບຕິດໂຕ ໂອ້ຍ ພີ່ນ້ອງ ຍັງອີກ 2 ເດືອນ ຢ່າງໜ້ອຍກໍເປັນລ້ານສອງລ້ານກໍຍັງດີເດ້ເນາະ ພໍໄດ້ສະກົວໄວ້ ບາດລູກອັນອອກມານີ້ພີ່ນ້ອງເອີຍ ຈັກຊິເປັນຈັ່ງໃດເນາະ. ແມ່ຜູ້ທີ່ເພິ່ນຊ່ອຍເຈົ້ານີ້ກໍເພິ່ນບໍ່ໄດ້ຮູ້ຊ້ຳວ່າເຈົ້າທ້ອງ ເພິ່ນວ່າ ຫາກໍບອກເພິ່ນມື້ຄືນນີ້ພີ່ນ້ອງເອີຍ ເພິ່ນກໍເລີຍວ່າ ອ້າວ ນ້ອງງາມທ້ອງບໍ່ ວ່າຊັ້ນເນາະ. ລາວຊິອອກພໍແຮງແຫຼະພີ່ນ້ອງເອີຍ ແມ່ເພິ່ນບໍ່ໄດ້ເບິ່ງຄລິບ ກັບບໍ່ໄດ້ຄ່ອຍມາຫາລາວແດ່ຊ່ວງນີ້. ອັນນີ້ເພິ່ນເຮັດອັນນີ້ໄປພີ່ນ້ອງ ຫ້ອງນ້ຳລາວກະວິນເທດຂະໜາດ ເຂົ້າໄດ້ແຕ່ກາງຄືນເນາະ ກາງເວັນນີ້ບໍ່ກ້າເຂົ້າເນາະ. ບໍ່ໄດ້ເຂົ້າ. ບໍ່ມີແນວອັນ ບໍ່ມີແນວຂັງພີ່ນ້ອງເອີຍ. ໂອ້ຍ ນ້ອງທິງເອີຍ ມີເງິນເດືອນໜ້າກ່ອນຈຶ່ງຄ່ອຍເຮັດ. ເດືອນໜ້າເທື່ອໃນຄ່ອຍເຮັດໄປເນາະນ້ອງເນາະ. ໂດຍ. ໄປຊັ້ນ ຈັ່ງຊັ້ນອ້າຍຂໍຕົວລາກ່ອນເດີມື້ນີ້ເດີ. ເອົາ ໂຊກດີແມ່ເດີ. ເອົາ ພີ່ນ້ອງກໍໂຊກດີ. ໂດຍ ພາກັນຕົ້ມໝີ່ກິນກ່ອນມື້ນີ້. ບໍ່ໄປກໍຢ່າເດິກແລ້ວ ມື້ອື່ນຍັງໄປເນາະ ຢ້ານເດ້ພີ່ນ້ອງເອີຍເນາະ. ຢ້ານງູຢ້ານງ້ຽວ. ຄົນເດີມ. ເອົາ ມານ້ອງມາເນາະ ສູ້ໆເດີນ້ອງທິງເດີເນາະ. ໂອ້ຍ ເຮັດຈັ່ງໃດເມື່ອຍແດ່ແຫຼະພີ່ນ້ອງເອີຍເນາະ. ອ່ະ ໄປ ທາງທ່ານອ້າຍລາກ່ອນເນາະ. ສະບາຍດີ ສະບາຍດີ. ດຽວຊິມາຢ້ຽມດິນນຳໃໝ່ເດີ. ໂດຍ. ເອົ້າ ພີ່ນ້ອງເອີຍ ມືດຊ້ຳເຮືອນລາວກໍໄດ້ເນາະ. ຜູ້ ມອງໜ້າບໍ່ເຫັນຫຼັງເລີຍ. ໂອ້ຍ ໄປພີ່ນ້ອງເອີຍ ລະວັງເດີ ຈູຟືນຈູໄຟ. ລູກກຳລັງດື້ຊ້ຳພີ່ນ້ອງເອີຍເນາະ. ຫ້ອງນ້ຳກໍບໍ່ມີ. ໂອ້ຍ ພີ່ນ້ອງເອີຍເນາະ ລູກກໍຊິອອກ ເງິນກໍບໍ່ໄດ້ ບາດນີ້ເຮັດຈັ່ງໃດເນາະ. ໄປ ທາງເຮົາກໍ ບ່າວຈັນຊິຂໍໂຕລາກ່ອນເນາະ. ພົບເຈີກັນອີກຄລິບໜ້າແລະກັນເນາະ. ພໍ້ກັນໃໝ່ເດີເນາະ. ເອີຍ ເປັນຈັ່ງໃດ? ພະຍາດຫຍັງ ເຮົາກໍຊື້ຢາຍັງບໍ່ໄດ້ດີນີ້ລູກເອີຍ. ໃຜ? ນີ້ ເຊື່ອຜູ້ຕາຍຫັ້ນ ດີໄປ ເຮົາຈະຊື້ແລ້ວ ບໍ່ດີນີ້ນະ ໃຫ້ລູກເຮົາຕ້ອງໄປຊົງເພິ່ນເນາະ. ອັນນີ້ ເອົາຫຍັງທາຢູ່ບໍ່? ຢາ ເອົາຢາທາຢູ່ບໍ່? ທາ ທາ ສອງເທື່ອສາມເທື່ອຊື້ແລ້ວຍັງບໍ່ດີ. ທາກໍມີ ແບບລູກໃຫ້ຈົນ ມັນຜູ້ຕາຍຫັ້ນເດ້ ເມື່ອປີນັ້ນຫັ້ນດີໄວອີ່ຫຼີເນາະ ຢາແບບນັ້ນນະ. ເຮົາຫາໃນຕະຫຼາດມັນບໍ່ມີ ໂຮງໝໍ ຄັນລູກມາຕໍ່ໜ້າກະເຮົາ ສົ່ງຄືນເງິນເຈົ້າ ເທົ່າໃດເທົ່າໃດເຈົ້າຢ່າຊື້ ເຫັນນີ້. ໂອ້ ມື້ເຫັນມັນຂາວໆ ເຈັບບໍ່? ບໍ່ໄດ້ເຈັບ ຄັນເນາະ. ເບິ່ງໆ ຄັນຈົນເປັນປ່ອງ ເປັນຕ່ອມ ເປັນຕ່ອມ ເຫັນ. ໄປເກົາມັນຍັງເຈັບເດ້ອັນນີ້ຮະ. ລູກຊື້ແລ້ວ ຈົນກ່ອນໃຫ້ມັນ ເຮົານະ ກັບໜຶ່ງ ເຮົາຊື້ຕະຫຼອດເລີຍ ຍັງບໍ່ທັນດີ. ດຽວເຮົາຊິໄປຫາຊື້ເບິ່ງ ມື້ໜ້າເຮົາຊິເອົາມາຝາກເດີ. ຢາທາເດີ. ຢາທານັ້ນແຫຼະ. ມັນຄ້າຍໆ ອັນຂີ້ຫິດ ພີ່ນ້ອງເອີຍ. ເຮົາໄປມາແຕ່ສະໂປນ ສອງສາມມື້ນີ້ເຮົາຊື້ຢາ. ເອົາ ຊື້ຢາຫວຽດກໍຍັງບໍ່ໄດ້ດີ. ເອີຍເນາະ ສະຫົວສະນັ້ນໃຫ້ເພິ່ນເລີຍ ມັນຄັນເດ້ ມັນເຈັບເດ້ພີ່ນ້ອງເນາະ. ລູກຈັກວ່າຊື້ຈຸດຫຍັງຫັ້ນແຫຼະ. ໃຊ້ເບິ່ງ ມີຢາບໍ່? ມີແບບມັນບໍ່? ນີ້ຢາຊື້ກັນຕົວນີ້ນີ້ນະ. ມັນບໍ່ຖືກຕົວນີ້ນະ. ອັນນີ້ນະ ທາແລ້ວມັນດີຢູ່ບໍ່? ແຕ່ວ່າກໍບັງທາດຽວນີ້ແຫຼະ ຫາກມັນບໍ່ໄດ້ ບໍ່ເຊົາເນາະ. ບໍ່ເຊົາເລີຍນະ. ແຕ່ວ່າລູກຊື້ຈຸດກ່ອນຫັ້ນໃຫ້ຜູ້ຕາຍຫັ້ນບາດນັ້ນນີ້ແຫຼະ ແບບ ເຊົາ. ໂອ້ ໄວອີ່ຫຼີດີນະ. ແຕ່ວ່າມັນໃຫ້ເປັນຂາວໆນັ້ນນະ ເຮົາຈະ ມັນປະ ເຮົາປະແລ້ວບອກເຮົາຈະ ກະທຳ ເປັນຂີ້ຫິດພີ່ນ້ອງເອີຍເນາະ. ເອົາ ດຽວຊິລອງເບິ່ງໃນຮ້ານຄ້າເພິ່ນດອກ ມື້ໜ້າຊິມາໃໝ່ເດີ. ໂດຍ ເປັນຂີ້ຫິດໃນຫົວ. ເປັນຄ້າຍໆ ອັນ ເປັນຕຸ່ມເນາະ. ດຽວມື້ໜ້າຊິເຂົ້າມາຫາໃໝ່ເດີ. ເອີຍ ພີ່ນ້ອງເອີຍ ຂັບໄປຮັບບໍ່ ບອກໃຫ້ທິງໄປສົ່ງໃຫ້ນະ. ບໍ່ ຢູ່ນີ້ແຫຼະ ເພິ່ນຊິມາຮັບ. ເຂົາບໍ່ສ່ຽງ ເພິ່ນຊິມາຮັບ. ໂອ້ຍເນາະ ເອົາ ໂອເຄ ເປັນຂີ້ຫິດ ເປັນຂີ້ຫິດເນາະ ຕ້ອງເອົາຢາທາ. ໂດຍ ມື້ໜ້າເດີ ມື້ໜ້າຊິຊື້ຢາມາໃຫ້. ໄປພີ່ນ້ອງ ທາງບ່າວຈັນກະມາຢ້ຽມມາຢາມ. ໂອ້ຍ ລູກລາວບໍ່ ລາວອັນຂີ້ຫິດໃນຫົວເນາະ ເປັນຕຸ່ມ ເປັນຕຸ່ມຂະຫຍະຢູ່. ເອີຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເອົາ ພົບກັນໃໝ່ພີ່ນ້ອງເນາະ ມື້ໜ້າມື້ໃນເຈີກັນໃໝ່. ມື້ນີ້ທັກທາຍສະບາຍດີສ່ຳນີ້ກ່ອນ ຂອບໃຈຫຼາຍໆເນາະ ໄປ.